ເຄີຍກິນບໍ່ແຕ່ແບບນີ້ ເຄີຍເນາະ. ເປັນແນວໃດ ແຊບບໍ່ນີ້? ໂດຍ. ເນາະ ອັນນີ້ເຮົາປ່ຽນເມນູ ກໍກິນຕົ້ມໝີ່ໃສ່ປາກະປ໋ອງ. ນີ້ບໍ່ເຄີຍກິນຈັກເທື່ອບໍ່? ຍັງບໍ່ເຄີຍ. ຕົ້ມໝີ່ໃສ່ປາກະປ໋ອງຫັ້ນໃດ໋. ໂດຍ. ລອງຊີມເບິ່ງດູ. ໂອ້ຍ ບັນຍາກາດຄັກພີ່ນ້ອງ ຟ້າຫຼັງຝົນ. ຕອນນີ້ກຳລັງຍິບໆໆຢູ່ ຝົນຕົກແຮງໆເນາະ. ບ່າວຕຸກເດີນທາງມາທ່າມກາງສາຍຝົນ. ເອົ້າ ກັບທັກທາຍສະບາຍດີທ່ານຜູ້ຊົມ ທີມງານເຮົາສອງອ້າຍນ້ອງ ມື້ນີ້ບໍ່ໄດ້ເດີນທາງໄປໃສລະ ເພາະວ່າເນື່ອງຈາກວ່າຝົນຕົກ ແຕ່ເຮົາກໍໄດ້ນອນຕັດຄລິບເນາະ ຕັ້ງແຕ່ຊ່ວງເຊົ້າ ຫຼັງຈາກທີ່ຖ່າຍຄລິບ ແລ້ວກໍສຳພາດນ້ອງສາວເພິ່ນ ແຕ່ວ່າຍັງບໍ່ທັນໄດ້ເດີນທາງໄປໃສ ເນື່ອງຈາກວ່າຝົນນີ້ມັນຕົກແຮງໆເນາະ. ຊ່ວງນີ້ຢູ່ໃນຊ່ວງພາຍຸເຂົ້າ ແລ້ວເຮົາກໍໄດ້ນອນຢູ່ຫໍພັກໂຕນີ້ພີ່ນ້ອງ ນີ້ ຫໍພັກຫຼັງນີ້ ເປັນຫໍພັກຊາຍ ນີ້ ເປັນຫໍພັກຊາຍ ແຕ່ເຮົາພາກັນພັກຢູ່ນີ້ ຢູ່ບ້ານວັງພາງນີ້ແຫຼະ. ຫຼັງຈາກນັ້ນບັນຍາກາດຍາມເຊົ້າ ແຕ່ເຮົາຊ່ວງເຊົ້າເຮົາກໍເກັບບັນຍາກາດໄປລຽບຮ້ອຍ ແລະ ມື້ນີ້ຄາດວ່າໜ້າຈະໄດ້ນອນຢູ່ນີ້ເປັນມື້ທີສອງເນາະ ເນື່ອງຈາກວ່າແຕ່ເຮົາ ຈຸດປະສົງແຕ່ເຮົາຈະຂຶ້ນໄປຫ້ວຍແຮດ ພີ່ນ້ອງເອີຍ ຊິໄປຖ່າຍຄລິບບັນຍາກາດຫ້ວຍແຮດ ແຕ່ວ່າຝົນຕົກ ກໍເລີຍເຮັດໃຫ້ແຕ່ເຮົານີ້ ລ່າຊ້າໃນການເດີນທາງໃນຊ່ວງເຊົ້າ ກໍເລີຍພາກັນບໍ່ໄດ້ເຮັດຫຍັງເລີຍເດ້ ພາກັນນອນຕັດຄລິບ. ຫຼັງຈາກຝົນມັນກໍເລີ່ມໂປຍປາຍລົງມາ ເລີ່ມມີຝົນຝອຍນ້ອຍໆລົງມາ ຫຼືວ່າຢຸດຕົກແລ້ວ ເຮົາກໍເລີຍໄດ້ພາກັນອອກມາ. ຍັງບໍ່ທັນກິນເຂົ້າເຊົ້າເທື່ອເດ້ນີ້ນະ ກິນເຂົ້າເຊົ້າແລ້ວ ຍັງບໍ່ທັນໄດ້ກິນເຂົ້າສວາຍເນາະ. ຕອນນີ້ເວລາ 14 ນາລິກາ ຫຼືວ່າ 2 ໂມງແລງບ້ານເຮົາເນາະ. ນີ້ບັນຍາກາດທ້ອງຟ້າກຳລັງປົກຄຸມ ຫຼືວ່າຟ້າກຳລັງເປີດພີ່ນ້ອງເອີຍ ແລ້ວກໍມີເມກໝອກຫຼັງຈາກຟ້າຫຼັງຝົນ. ອ້າວ ນ້ອງສາວເຮົາອາບນ້ຳເນາະ ນ້ອງສາວນີ້ເນາະ. ຮະ ກິນເຂົ້າອີກແລ້ວບໍ່ນີ້? ນອນຕື່ນກິນເຂົ້າແນວນັ້ນບໍ່? ແມ່ນ. ເຮັດອີ່ສັງຄືໄດ້ຍິນສຽງຕຳເປິງໆໆ? ຕຳແຈ່ວ. ຕຳແຈ່ວ. ໂດຍ. ຕຳແຈ່ວກິນກັບຫຍັງ? ຕຳແຈ່ວກິນເຂົ້າ. ກິນເຂົ້າບໍ່? ໂດຍ. ອ້າຍວ່າຊິເອົາໝີ່ມາໃຫ້ເຈົ້າຕົ້ມ. ຕົ້ມໝີ່. ຊິຕົ້ມຢູ່ບໍ່? ຕົ້ມ. ເຈົ້າກໍມີໝີ່ກິນຢູ່ບໍ່ແຕ່ລະເທື່ອ? ມີ. ມີຄືກັນເນາະ. ໂດຍ. ຄິດວ່າຢາກຕົ້ມໝີ່ມື້ນີ້ ໃຫ້ເຈົ້າດັງໄຟ. ໂດຍ. ຍັງບໍ່ທັນຫິວປານແຮງປານໃດຕິ? ຍັງ. ຄັນຫິວແຮງກໍກິນກ່ອນກໍໄດ້. ໂອ້ ນີ້ພີ່ນ້ອງ ແນວກິນກໍແນວກິນເກົ່າເຮົານັ້ນລະເນາະ ປູປາໜ້າໜຽວ ເບິ່ງນ້ອງເພິ່ນ ໂອ້ ອີ່ຕົນເພິ່ນເດ້ເນາະ ເພິ່ນມາຢູ່ພີ້ ຄິດຢາກສົດນ້ຳ ກໍເລີຍວ່າຢາກຕົ້ມໝີ່ນະ. ໂອ້ ອັນນີ້ຕົ້ມນ້ຳກິນບໍ່? ແມ່ນ. ໂອ້ ນີ້ພີ່ນ້ອງ ສາວບ້ານປ່າຕົ້ມນ້ຳພີ່ນ້ອງເນາະ. ມາຢູ່ບ້ານປ່າກໍເລີຍເອີ້ນສາວບ້ານປ່າເລີຍເດີນີ້ເດີ. ມາກາຍເປັນສາວບ້ານປ່າຂາດອນ. ເອົ້າ ອັນນີ້ຄືໝີ່ແລ້ວກໍປາກະປ໋ອງ. ເຄີຍກິນຢູ່ຕິ ຕົ້ມໝີ່ໃສ່ປາກະປ໋ອງ? ບໍ່ເຄີຍ. ຍັງ. ເອົາລອງເບິ່ງເດີມື້ນີ້ເດີ. ນີ້ ແລ້ວກໍມີຂະໜົມພ້ອມ. ມີຂະໜົມ ຂະໜົມມາໃຫ້ເຈົ້າມາຝາກນີ້. ພໍ່ຕາແອະເພິ່ນ ຂອງພໍ່ຕາແອະດອກ. ນີ້ກາເຟ ກາເຟເຈົ້າບໍ່ຄ່ອຍກິນແມ່ນບໍ່? ບໍ່ຄ່ອຍກິນເນາະ. ໂດຍ. ເຈົ້າໃນຫົວໃຈສັ່ນນະ ໂຕນີ້ເນາະ. ດຽວເຮົາກິນໂຕນີ້ ແຕ່ເຮົາກິນເອງ. ນ້ຳມີແລ້ວໄດ໋ນີ້. ມີຮຽບຮ້ອຍແລ້ວເນາະ. ໂດຍ. ໃສ່ຈອກ ເອົາຈອກມາ. ນີ້ເດ້ຈອກ ມາກິນນ້ຳ. 2 ໂມງບໍ່ໄດ້ໄປໃສເລີຍ ກໍໄດ້ແຕ່ຊ່ວງເຊົ້າຕັດຄລິບ ຕັດຄລິບກໍໄດ້ແຕ່ຄລິບດຽວ. ຕັດຄລິບແລ້ວກໍຝົນຕົກດີໆ ກໍເລີຍ ໂອ້ຍ ອົດບໍ່ໄດ້ ນອນກ່ອນ. ໂທລະສັບຈົນຫຼຸດມື ເວົ້າຜູ້ດຽວເລີຍ. ມາ ເຂົາມາຢືມລົດໄປຫ້ວຍແຮດກິນເອງ. ບໍ່? ໂດຍ. ຢືມລົດໄປຫ້ວຍແຮດ ລົດໄປຫ້ວຍແຮດ. ເອົາຫຼາຍບໍ່ນ້ຳ ມີສ່ຳນີ້ປະມານນີ້ບໍ່? ໂອເຄບໍ່? ຫຼາຍໂພດ. ຫຼາຍໂພດບໍ່? ມັນຊິມີແຊບເດ້ຊັ້ນ. ປຸກໆໜຶ່ງເນາະ. ໄປບໍ່ຫ້ວຍແຮດເຮົາ? ໄປເນາະ. ໄປ. ໄປເລາະເບິ່ງບັນຍາກາດເນາະ. ໄປບໍ່ຫ້ວຍແຮດ? ໄປບໍ່? ລອງໄປຫຼິ້ນເບິ່ງບໍ່? ໄປເລາະ ໄປເລາະແລ້ວໜ້ອຍໜຶ່ງຖ່າຍຄລິບແລ້ວເຮົາກໍມາ. ໄປບໍ່? ໄປກໍໄປ. ຢູ່ນີ້ຈົນກໍງ່ວງເຫງົາ ຢູ່ຜູ້ດຽວ. ເອົາໄປເປັນນາງເອກເດ້ ພາເພິ່ນເລາະບ້ານ. ແຕ່ນ້ອງເພິ່ນວ່າງເນາະ ຄັນນ້ອງເພິ່ນວ່າງກໍໄປ. ວ່າງ ບໍ່ມີຫຍັງເຮັດ. ເຫງົາເດ້ເນາະ ຢູ່ຜູ້ດຽວເລີຍ. ແມ່ນ ຄົນເຈັບກໍບໍ່ມີ. ຢ່າວ່າແຕ່ເຈົ້າເດີ ອ້າວ ເຫັນບໍ່ເນາະ. ໃຫ້ພໍ່ແຕ່ເປັນຕາກ້ອງ. ບໍ່ແມ່ນແຕ່ເຈົ້າ ອ້າຍນອນຢູ່ນີ້ນີ້ຄືນໜຶ່ງເນາະ ແລ້ວກໍໂຕນີ້ຊິເປັນຄືນທີສອງ. ອ້າຍນອນຢູ່ນັ້ນຕັດຄລິບຜູ້ດຽວ ອ້າຍຍັງເຫງົາ ອ້າຍຍັງບໍ່ຮູ້ແນວຊິຢູ່ລະ. ມັນແບບຕົກໄປຢູ່ໃນວັງເວງທີ່ວ່າ ໄປຢູ່ໃນຍຸກເກົ່າແບບເກົ່າອີກນະ ຄືອ້າຍເຄີຍຢູ່ຫັ້ນ. ໂອ້ຍ ສົມພໍ ຄິດໄປຄິດມາສອງຄົນລົມກັນ ອີ່ຕົນນ້ອງເພິ່ນເດ້ ອ້າຍລະຢູ່ແບບນີ້ວະ ຄິດອຸກເນາະພໍ່ແຕ່ເນາະ. ນອນບໍ່ເປັນຫຼັບເປັນຕື່ນ. ນອນແບບຫຼັບໆຕື່ນໆ ຢາກເຮັດອີ່ຫຍັງກໍເຮັດບໍ່ໄດ້ ຄັນບໍ່ຕັດຄລິບແລ້ວແຮງເຕັກເລີຍອ້າຍ. ໂດຍ. ແຮງເຫງົາ ແຮງງ່ວງເຫງົາເລີຍ. ອັນນີ້ໃຄແຕ່ວ່າໄດ້ຕັດຄລິບ ມີແນວເຮັດແດ່ ບໍ່ຊັ້ນ ໂອ້ຍ ອຸກໃຈ. ຄືຈຸອ້າຍນີ້ຕ້ອງໄດ້ແລ່ນອອກໄປກະເຕາະຕະຫຼອດແຫຼະ ຕອນແລງພຸ້ນແຫຼະເຂົາມາເນາະ ເຂົາແຕ່ ຄັນເຮົາຢູ່ແບບນີ້ຕະຫຼອດຫັ້ນນະ ໄປຫາບ່ອນມີສັນຍານຫຼິ້ນກ່ອນ. ທັງໝົດເລີຍນະ ນີ້ນະ. ເອົານ້ຳນີ້ເລີຍເນາະ. ອັນນີ້ກໍໄດ້ບໍ່? ໄດ້. ແລ້ວເຮົາຕົ້ມໃໝ່ເນາະ. ໂດຍ. ໂອເຄ ໂຕນີ້ມັນກໍສຸກໄວໂຕນີ້. ຕົ້ມນ້ຳກິນໄດ້ແຕ່ລະມື້ນ້ອງເນາະ. ແມ່ນ ເນາະ ສ່ຳນີ້ເນາະ. ໂດຍ. ມັນພື້ນມັນເຍີພຸ້ນນະ. ບໍ່ໄດ້ຊະເນາະ. ເນາະ ປະມານນີ້. ນີ້ແຫຼະພີ່ນ້ອງເອີຍ ຊີວິດຊາວບ້ານປ່າ ຢູ່ພີ້ຜູ້ດຽວ ເປັນແພດອາສາເນາະ ກໍຕ້ອງເຈີກັບຄວາມທ້າທາຍ ແລ້ວກໍສິ່ງທີ່ລຳບາກຫຼາຍຢ່າງ. ຢູ່ຜູ້ດຽວ ບໍ່ຮູ້ຈັກຊິລົມຊິແອ່ນນຳຜູ້ໃດ. ຄັນຖ້າເຮົາບໍ່ມານີ້ກໍເຫງົາ. ບັດຕອນເຮົາເມືອເດີນີ້ ຄຶດອີ່ຕົນເພິ່ນຢູ່ ເພິ່ນກໍຄືຊິຄອຍຢູ່ຜູ້ດຽວ ແມ່ນບໍ່? ແມ່ນ. ໂອ້ຍເນາະ ເພິ່ນໝູ່ເພິ່ນຊິອີກຈັກມື້ຈັ່ງມາ ສອງສາມມື້ບໍ່? ໂອ້ ຜ່ານແດດພຸ້ນແຫຼະ ຄັນຝົນຍັງຕົກນີ້ກໍມາບໍ່ໄດ້. ໄກອີກບັດນີ້ ຫ່າງຈາກຕົວເມືອງກໍບໍ່ແມ່ນ 80-90 ຫຼັກພຸ້ນບໍ່ຈັກ. ຊີມເບິ່ງເດີ ເດີ. ບັງເອີນຝົນຕົກມື້ນີ້ພັດເນາະ ກໍເລີຍໄປບໍ່ໄດ້ ເຮົາກໍໄດ້ ແມ່ນລະ ທີມງານກໍໄດ້. ແຕ່ດົນແລ້ວເບິ່ງ ຄືຊິໄດ້ຢູ່ຕິເນາະ. ດົນກໍດົນນຳ ບໍ່ແມ່ນດົນກະເດຍກະດໍດອກ ດົນນຳອ້າຍໃສ່ກ້ອງ ບ່າວອ້າຍລາຍບໍ່ໄດ້ກິນ. ອາຫານຫຼັກກໍຄືໝີ່ກັບໄຂ່ນະ. ແມ່ນ ໄຂ່ກະສ່ວນໜ້ອຍແລ້ວ ເພາະວ່າເອົາມາແລ້ວມັນແຕກ. ໂອ້ ມາ ເອົາ ຕ້ອງບຳລຸງໄປນຳແຫຼະ ຈະບໍ່ບຳລຸງກໍບໍ່ໄດ້ເດ້. ເຈົ້າມັກຊື້ໝີ່ ຊື້ເຂົ້າປຸ້ນມາໄວ້. ພໍໄດ້ຕຳກິນເນາະ. ແມ່ນ ເທື່ອກໍຊື້ປາກະປ໋ອງມາໄວ້ເຮັດເຂົ້າປຸ້ນກິນ. ຄັນຜັກກໍປູກຍາກຍາມນີ້ເນາະ ຍາມຝົນເນາະ ປູກມັນກໍເປື່ອຍ. ຝົນເລີ່ມຕົກແລ້ວປູກແລ້ວມັນເປື່ອຍ. ແມ່ນລະ. ນ້ຳຫຼາຍໂພດບໍ່? ພໍດີ ດີເນາະ. ຄອງຢູ່ແລ້ວເນາະ ຄອງໝູ່ມາເນາະ. ແມ່ນ ຄິດວ່າທຳອິດລະມາວ່າເມື່ອຕື່ນເຊົ້າມາ ເມື່ອເຮັດບົດສະຫຼຸບ ລະເຮັດເປີດບັນຊີແລ້ວ ລະ ລະມາ ຊິກັບມາ ລາວລະແມ່ນ ເພາະວ່າຄ່າລວມ. ໂອ້ ລາວລະແມ່ນອັນນັ້ນແລ້ວບໍ່? ລາວລະໄດ້ເງິນເດືອນແລ້ວ. ກິນ 95 ເປີເ ຊັນ. ໂອ້ ໄດ້ເງິນ 95. ແມ່ນ. ຜູ້ອ້າຍຫາມລົດຊ່ວຍມື້ນັ້ນລະຫວາ? ແມ່ນ. ແຕ່ເຈົ້ານີ້ຍັງ ຍັງ ເຮົາລະຍັງອາສາເຮົາຜູ້ດຽວເລີຍຢູ່ນີ້. ລາວມາກ່ອນແມ່ນບໍ່? ແມ່ນ ລາວມາກ່ອນ ໄດ້ປີໜຶ່ງປີປາຍແລ້ວລາວມາຢູ່ນີ້. ໂອ້ ເອົາໆ ອົດເອົາຊັ້ນນະ ປີໜ້າຂໍໃຫ້ນ້ອງໄດ້ເດີ. ໂດຍ. ຄັນຕັ້ງມົກຕັ້ງໃຈແລ້ວກໍໃຫ້ໄດ້ເດ້. ໃຫ້ອັນນັ້ນກ່ອນກໍໄດ້ ໂຕນີ້ປະກ່ອນ ເອົາອັນນັ້ນລົງກ່ອນກໍໄດ້. ເຈົ້າມີບໍ່? ປຸງເລີຍກໍໄດ້ ເອົາລົງເລີຍ ອັນນັ້ນລົງຕາມຫຼັງ. ແລ້ວເຮົາກໍບໍ່ຮູ້ຈັກຊິໄປຖ່າຍຄລິບຢູ່ໃສແລ້ວ. ໂອ້ຍ ມາຖ່າຍນ້ອງສາວເພິ່ນຄືເກົ່ານີ້ແຫຼະ ຖ່າຍວິຖີຊີວິດຂອງນ້ອງເພິ່ນຄືເກົ່າ ເພື່ອ FC ຫຼາຍຄົນອີ່ຕົນສົງສານໃນໂຕນ້ອງເນາະ ເພາະວ່ານ້ອງເພິ່ນກໍເປັນຊາວໃນເມືອງ ແຕ່ມາສູ້ຊີວິດຢູ່ໃນຊົນນະບົດເນາະ ໂດຍຄວາມທີ່ວ່າລຳບາກຫັ້ນແຫຼະ. ຄັນວ່າບໍ່ມີໃຜດອກຢາກໃຫ້ລູກມາຕົກລະກຳລຳບາກຄືຈັ່ງຊີ້. ຄັນພໍ່ແມ່ມີຖານະກໍຄືຊິບໍ່ໃຫ້ມາຈັ່ງຊີ້ດອກເນາະ. ໂດຍ ຄັນເລືອກໄດ້ຄືຊິບໍ່ໄດ້ມາ. ໄດ້ຈຳເປັນເນາະ ກໍຕ້ອງໄດ້ມານະ. ອົດເອົາ ຈັກໜ້ອຍຊິພາກັນໄປເລາະເບິ່ງທຳມະຊາດ. ໄປທຸກເດືອນເນາະ ແຕ່ລະເດືອນຕ້ອງໄດ້ໄປ. ກໍໄດ້ເຄີຍໄປຖ່າຍຮູບຖ່າຍຮອຍອີ່ຫຍັງຢູ່ບໍ່? ຢູ່ໄອ້ບ່ອນສູງໆ ວິວງາມໆນະ ຂຶ້ນໄປຢູ່ບໍ່? ຢູ່ເຮືອນໃນບ້ານບໍ່? ບໍ່ ເຮືອນຫຼັງເທິງພຸ້ນສູງໆ ມັນມີ ຍັງບໍ່ເຄີຍໄປຈັກເທື່ອ. ເຈົ້າຍັງບໍ່ຮູ້ຈຸດງາມ ມື້ນີ້ອ້າຍຊິພາໄປ. ຈຸດນັ້ນງາມທີ່ສຸດ ຈຸດນັ້ນ ຈຸດສູງສຸດຂອງບ້ານຫ້ວຍແຮດ. ແລ້ວກໍຖ່າຍແຕ່ລະຫຼັງຫັ້ນເດ້ ຫຼັງທີ່ວ່າມຸງໃບຕອງຄໍນັ້ນເດ້ ມັນກໍງາມເດ້ລະ ງາມໄປອີກແບບໜຶ່ງເດ້ລະ. ໄປເລາະ ພາໄປເລາະ ເລາະຫຼິ້ນ ຢູ່ຄົນດຽວກໍເຫງົາ. ເຂົາເອີ້ນວ່າຢູ່ຄົນດຽວລະວັງແນວຄິດ ເຂົາວ່າ ແນວຄິດຢາກເມືອບ້ານ ຄິດຢາກນັ້ນຢາກນີ້ ມີຜູ້ແອ່ນຜູ້ລົມລະໄຄແນ່. ໂອເຄ ລອງກາຍ ກິນໃຫ້ໝົດເດີ. ຕົ້ມຫຼາຍໆ ກິນໃຫ້ໝົດໄດ໋ ບໍ່ແມ່ນໃຫ້ກິນ ບໍ່ແມ່ນກິນສົມຫຸ່ນເດ້ ຫຸ່ນນ້ອຍກິນນ້ອຍບໍ່ເອົາໄດ໋ເນາະ ຕ້ອງກິນຫຼາຍໆ. ໂອເຄ ພໍ່ແຕະ ຂ້ອຍລະເອີ້ນເຈົ້າພໍ່ແຕະເລີຍ ຢ່າຄຽດຂ້ອຍເດ້. ລ້າງຜັກນາງຄູມາໃສ່ເລີຍນະ. ເອົາຫຼາຍໆກໍໄດ້ ເພາະວ່າປະໄວ້ກໍເບິ່ງນ້ອງເພິ່ນຄືຊິບໍ່ກິນເນາະ. ເຮົາຕັດຫາງ ເອົາ ຢ່າມັນເນົ່າວ່າຊິ ເຂົາເຈົ້າວ່າໃຫ້ມາປູກ. ເອົາໂຕໃບມັນນັ້ນ ໂຕລາວຕັດອອກນັ້ນ ຫົວມັນກໍເອົາໂລດ ມັນຈັ່ງແຊບ. ລ້າງມາໃສ່ຕອນນີ້ເລີຍນີ້ ກຳລັງຟົດຄັກ. ອ້າຍເຄີຍກິນເທື່ອໜຶ່ງ ເຂົາເຮັດແກງໃສ່ປອງປາ ມັນແຊບ ເຂົາເຈົ້າວ່າ ກໍເລີຍ ລອງເບິ່ງ. ເຮົາຍັງບໍ່ເຄີຍນະ ບໍ່ເຄີຍເນາະ. ຄັນກິນແຕ່ປອງປາກໍມັນລັກສະນະ ມັນຄືບໍ່ຢູ່ທ້ອງ ເຄີຍຮູ້ສຶກແບບນັ້ນບໍ່? ກິນແລ້ວຄືບໍ່ອີ່ມຫັ້ນນະ. ໂດຍ. ຄັນວ່າກິນຕົ້ມໝີ່ນີ້ຍັງວ່າເອົາເຂົ້າຈານລົງແລ້ວກິນ ຄືວ່າຍັງໄຄໆແດ່ວ່າ ກິນປອງປາຄືບໍ່ຢູ່ທ້ອງປານໃດ. ມາເດີພໍ່ແຕະເດີ ຟົດຄັກເລີຍເດີ. ນີ້ແຈ່ວໝີ່ຄືບໍ່ລົງອີກ? ເອົາລົງອີກບໍ່? ເອົາລົງມາໂລດ ປົນກັນມັນຈັ່ງແຊບເດ້ ໃຫ້ມັນແບບອອກຫຼາຍໆລົດຊາດນະ ຈີດຈາດ. ນ້ຳເຮົາຕໍ່ມັນຂຶ້ນມາໃສ່ບໍ່? ຂຶ້ນແຫຼະ ນ້ຳມາຄ່ອຍແລ້ວມັນບໍ່ຂຶ້ນມື້ນີ້. ມັນບໍ່ແຫ້ງຄືແຕ່ກ່ອນເນາະ. ແມ່ນ. ເດັດໃສ່ເລີຍກໍໄດ້ ສັດໆ ສະຫຼັ້ນ ສະຫຼັ້ນ ແລ້ວກໍບິດໃສ່ເລີຍ ເຮັດແບບບ້ານໆເຮົາໂລດນະ. ໂອເຄ. ປະມານນີ້ ເອົາ ປອງປາລົງໄປບາດນີ້. ບໍ່ລ້າງກໍໄດ້ອີ່ນາງເອີຍ ບໍ່ຕ້ອງລ້າງດອກ. ເຮັດຄືບ້ານເຮົານີ້ແຫຼະ ແລ້ວກໍແລ້ວບ້ານເຂົາເຈົ້າ. ເອົາປອງປາລົງບາດນີ້ ປອງປາລົງກໍລຽບຮ້ອຍແລ້ວໄດ໋ນັ້ນໄດ໋. ເຄີຍກິນບໍ່ແຕະແບບນີ້? ເຄີຍເນາະ. ເປັນຈັ່ງໃດ ແຊບບໍ່? ຕັກນ້ຳໃສ່ບໍ່ນີ້ນາງ? ຕັກນ້ຳໃສ່ກະປ໋ອງ. ບໍ່ເຄີຍເຮັດສຸກປານນີ້. ມີແຕ່ເຂົາເຮັດກະສູດມາແຕ່ຄຳມູນນັ້ນແຫຼະ. ເອົາລົງ ມາແຕ່ມະຫາໄຊ. ປອງປາໃສ່ອັນນີ້ໄດ໋. ແມ່ນ ແຕ່ວ່າເຂົາບໍ່ໄດ້ເຮັດ ເຂົາບໍ່ໄດ້ເຮັດສຸກ. ໂອ້ ແບບເຮົາອັນ ແກມເບຍ ໝີ່ນະ ໃສ່ໝີ່ນັ້ນ. ແມ່ນໆ ໃສ່ໝີ່ດິບ. ໂອ້ ໃສ່ໝີ່ດິບນັ້ນ. ເຈົ້າຊິເຄີຍຫຍັງ? ອັນນັ້ນຊິຂ້ອຍເຄີຍກິນອັນນັ້ນ. ເຄີຍກິນແຕ່ນັ້ນແຫຼະ ເຂົາເຮັດ ກະແຊບຄືກັນແບບນັ້ນນະ. ອັນນີ້ຂ້ອຍເວົ້າ ດຽວໄດ້ແລ້ວ ໂອເຄ ໄດ້ ລຽບຮ້ອຍບາດນີ້. ແນ່ ເຫັນໄດ້ກິນເສີຍເຮົາເຮັດ ແຊບ. ອັນນີ້ເຂົາເອີ້ນສຳເລັດຮູບເດ້ ຂອງສຳເລັດຮູບ. ສອງຖ້ວຍບໍ່? ຫຶ? ຖ້ວຍໜຶ່ງບໍ່? ສອງຖ້ວຍ ສອງກໍໄດ້ ສອງກໍໄດ້ ໜຶ່ງກໍໄດ້. ຄັນໜຶ່ງກໍໃສ່ອັນໂຕໃຫຍ່ໆເລີຍກໍໄດ້ ຢ້ານມັນເຕັມຫ້າ ຖ້ວຍໜຶ່ງກໍໄດ້. ຖ້ວຍໜຶ່ງແຫຼະ ນ້ຳບໍ່ມາຊ້ຳ. ແມ່ນແຫຼະ ນ້ຳບໍ່ມາ ຕັກຖ້ວຍດຽວ. ນ້ຳບໍ່ມານີ້ໄປລ້າງຢູ່ໃສຖ້ວຍນີ້? ຫິ້ວຢູ່ລຸ່ມຂຶ້ນມາເອງ. ຫິ້ວເອົາບາດນີ້. ໂດຍ. ໂອ້ ຍັງບໍ່ໄດ້ຫິ້ວປານໃດຕິ? ບອກຕົວະບໍ່ໄດ້ເລີຍແບບນີ້ເນາະ. ຄັນໄປຫຼິ້ນຜູ້ສາວກໍໄດ້ ແລ້ວ ແລ້ວບາດນີ້ເຈົ້າກິນເຂົ້າແລ້ວບໍ່ວະ? ໂອ້ຍ ອີ່ມແລ້ວ ກິນມາແຕ່ເຮືອນກີ້ນີ້ໂລດວະ. ທີ່ແທ້ເພິ່ນຍັງບໍ່ກິນ ບໍ່ໜຶ່ງທ້ອງເພິ່ນຮ້ອງຈອກ ຕົວະບໍ່ໄດ້ແລ້ວເນາະ. ບ່າວຕຸກພານອນດັກຢູ່ກໍນອນຢູ່ນັ້ນລະ ເພິ່ນກໍບໍ່ຍອມລຸກມາກິນນີ້ນະ. ບໍ່ບອກອີກໄດ້ວ່າຫິວເຂົ້າເຮີ້ຍ. ກິນ. ເອົາ ລົບກວນນ້ອງສາວເພິ່ນເປັນມື້ທີສອງແລ້ວນີ້ນະ ໄດ້ມາຢູ່ ມາກິນເຂົ້າເຊົ່າເຮືອນຢູ່ນີ້ອີກ. ກະນ້ອງເພິ່ນກະຖືວ່າອຸ່ນໃຈໄປໜ້ອຍໜຶ່ງ ເພາະວ່າມີທີມງານທາງເຮົາມາກະມີໝູ່ເພິ່ນກະໄດ້ ຄັນບໍ່ຊັ້ນກະພໍແຮງ. ໂອເຄ. ໄດ້. ມາເດີພີ່ນ້ອງເດີ ອາຫານເຮົາກໍນີ້ແຫຼະ ອາຫານເກົ່າທີ່ເຮົາກິນຍັງບໍ່ໝົດ ຜູ້ໄກ່ເປັນໂຕພີ່ນ້ອງ ກິນສາມຄາບແລ້ວຍັງບໍ່ໝົດຢູ່ ຄຸ້ມອີ່ຫຼີໄດ໋ ຊື້ 100,000 ພີ່ນ້ອງ ປະມານໂຕລະ 150 ກວ່າບາດເນາະ. ອັນນີ້ເຮົາປ່ຽນເມນູກໍກິນຕົ້ມໝີ່ໃສ່ປາກະປ໋ອງ ນີ້ບໍ່ເຄີຍກິນຈັກເທື່ອບໍ່? ຍັງບໍ່ເຄີຍ. ຕົ້ມໝີ່ໃສ່ປາກະປ໋ອງຫັ້ນໃດ໋. ໂດຍ. ລອງຊີມເບິ່ງດູ ລອງຊີມເບິ່ງວ່າເປັນແນວໃດ ວ່າແຊບບໍ່ ຫຼືວ່າບໍ່ແຊບ? ແຊບ. ແຊບເນາະ. ໂດຍ. ແຊບກໍກິນຫຼາຍໆເດີ ໃຫ້ເຈົ້າຕຸ້ຍໆອວບໆກວ່ານີ້ ໃຫ້ເຕັມໆ ເບິ່ງເຈົ້ານີ້ຈ່ອຍແຮງແລ້ວນີ້ເນາະ. ບໍ່ຄິດຫຍັງຫຼາຍ. ບໍ່ຕ້ອງຄິດຫຍັງຫຼາຍ ກິນໂລດເນາະ. ຄັນຄັກແທ້ນີ້ ແກະໄຂ່ນັ້ນ ແລ້ວກໍຜ່າເຄິ່ງ ເອົາລົງໃສ່ນັ້ນ ຕັກກິນແຮງແຊບ ບຳລຸງເດ້ເນາະ. ໂດຍ. ບຳລຸງ ອັນນີ້ປະຢັດ ຄາບລະໜ່ວຍຊິບໍ່ ພໍແຮງເລີຍເນາະ. ກິນໄຂ່ໄກ່ມື້ລະຟອງ ມື້ລະໜ່ວຍ ໃຫ້ເຈົ້າກິນໂລດ ພີ່ນ້ອງເອີຍ. ຄັນບໍ່ມາປະສົບພໍ້ຄືຈັ່ງຊີ້ ເຮົາກໍບໍ່ຮູ້ວ່ານ້ອງສາວເພິ່ນເນາະ ຢູ່ເຂດຊົນນະບົດນີ້ມາລະກະຕົກລະກຳລຳບາກເນາະ ຢູ່ແບບບໍ່ມີໝູ່ມີຄູ່ເລີຍ ຄືຈັງຫວະຖືກໝູ່ເມືອບ້ານເມືອເຮືອນຄືຈັ່ງຊີ້ ແລ້ວກະເມືອວຽກເມືອງານຄືຈັ່ງຊີ້ ຕ້ອງໄດ້ຢູ່ຜູ້ດຽວ. ຖ້າເຮົາຜູ້ມາອາໄສນ້ອງເພິ່ນນີ້ກະ ເມືອກໍຍັງຄິດຄ່ອຍໆເນາະ. ແມ່ນ. ເນາະ ຄິດອີ່ຕົນຄິດຮອດເນາະ ຂະໜາດຢູ່ນຳກັນນຳມື້ນີ້ເດ້ນີ້ເນາະ. ເຄີຍກິນເຂົ້ານຳກັນເດ້ ກິນເຂົ້າຮ່ວມພາ ກິນປາຮ່ວມຕອນເນາະ. ອີ່ຕົນບໍ່ແມ່ນແນວອື່ນດອກເນາະ ອີ່ຕົນນ້ອງ ເພາະວ່າ ໂອ້ ຄິດວ່ານ້ອງເພິ່ນຊິຢູ່ຈັ່ງໃດເດ້ເນາະ ຊິມີຜູ້ເວົ້າຜູ້ແອ່ນຜູ້ລົມຢູ່ບໍ່? ໄປນອນຢູ່ເຮືອນເຂົາເຈົ້າກໍແມ່ນຢູ່ ມັນກະບໍ່ຄືນອນຢູ່ເຮືອນເຮົາ ຢູ່ບ່ອນຫໍພັກ ບ່ອນເປັນສ່ວນໂຕເນາະ. ມັນກະຫຼັບໆຕື່ນໆ ຄັນຊິວ່າກໍໄດ້. ເອົາ ໃຫ້ເຈົ້າໄດ້ກິນນະ ກິນໂລດ ກິນທຳໄມ? ໃຫ້ນ້ອງກິນ ລອງເບິ່ງວ່າຊິແຊບຄືອ້າຍເວົ້າບໍ່. ຈັ່ງໃດວ່າ ໂອ້ ອ້າຍຕຸກຍົວະຊື່ໆໄດ້ນັ້ນໃດ ຍົວະວ່າແຊບບໍ່ແຊບຊ້ຳ. ຕັກຂຶ້ນໂລດອັນໜຶ່ງນະ ເຟືອງ ໃສ່ຖ້ວຍຈະໂລດ ແລ້ວຕັກນ້ຳຂຶ້ນໃສ່ສົດ. ກິນແນວອື່ນໄດ້ນ້ອງເອີຍ ມັນຈັ່ງມີແຮງ. ຄັນມີຜັກກະແກງໃສ່ປາແຫ້ງຊີ້ ຄັນກິນແຕ່ແນວແຫ້ງໆນະ ໂອ້ ແຮງບໍ່ມີແຮງເລີຍ. ມາລອງເບິ່ງ. ແຊບເນາະ. ໂດຍ. ເຂົາເອີ້ນວ່າກິນອາຫານໃຫ້ຄົບຫ້າໝູ່ເດ້. ເອົາ ນີ້ແຫຼະພີ່ນ້ອງເອີຍ ບັນຍາກາດ ມາລອງຊິມຝີມືນ້ອງສາວເບິ່ງ ຝີມືຕົ້ມໝີ່ ຊິແຊບບໍ່ ຫຼືວ່າບໍ່ຕຸກບໍ່ຕົວະຊື່ໆ. ມາເດີ. ແຊບເດີ ບໍ່ໄດ້ຕົວະເດ້ ແຊບອີ່ຫຼີ. ຈ້ຳກ່ອນ ກິນແບບນີ້ມີເຫື່ອມີແຮງ ມີແຮງໄປຖ່າຍຄລິບ.